ກັບເຂົ້າມາສູ່ຂ່າວ ພໍ້ກັນຕໍ່ ມາເບິ່ງກັນທີ່ຂ່າວ ຄະນະຜູ້ແທນທະນາຄານພັດທະນາອາຊີ ADB ລົງຕິດຕາມ ແລະ ປະເມີນຄືນການຈັດຕັ້ງປະຕິບັດໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມຢູ່ແຂວງຈຳປາສັກ. ໃນວັນທີ 13 ກໍລະກົດ 2026 ນີ້, ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ແຂວງຈຳປາສັກ ໄດ້ຈັດກອງປະຊຸມທົບທວນຄືນການຈັດຕັ້ງປະຕິບັດງານຮ່ວມກັບຄະນະຜູ້ແທນຈາກທະນາຄານພັດທະນາອາຊີ ADB ຄັ້ງທີ 5 ຂຶ້ນຢູ່ທີ່ສູນຮ່ວມມືລາວ-ຈີນ ເມືອງປາກຊ່ອງ ແຂວງຈຳປາສັກ. ກອງປະຊຸມຄັ້ງນີ້ໃຫ້ກຽດເຂົ້າຮ່ວມໂດຍທ່ານ ພອນວິໄລ ຫຼວງຄຳຫານ ຮອງຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ອະນຸສອນ ສິດທິລາດ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກຊ່ອງ ພ້ອມດ້ວຍຄະນະປະສານງານໂຄງການຂັ້ນສູນກາງ, ຂັ້ນແຂວງ, ຊ່ຽວຊານສາກົນ ແລະ ຝ່າຍລາວເຂົ້າຮ່ວມ. ໃນພາກສະໜາມ, ຄະນະຜູ້ແທນໄດ້ລົງຢ້ຽມຢາມຕົວຈິງຢູ່ສະຫະກອນຜະລິດກະສິກຳເປັນສິນຄ້າ ບ້ານກົງຕູນ ເມືອງປາກຊ່ອງ ເພື່ອຕິດຕາມບົດຮຽນການຄຸ້ມຄອງ ແລະ ນຳໃຊ້ກອງທຶນຜູ້ຜະລິດຂະໜາດນ້ອຍ ທີ່ໄດ້ຮັບການສະໜັບສະໜູນຈາກໂຄງການ. ສະຫະກອນດັ່ງກ່າວທີ່ມີທ່າແຮງສູງໃນການຜະລິດພືດຜັກສະໜອງໃຫ້ແກ່ຕະຫຼາດພາຍໃນ ແລະ ສົ່ງອອກ, ໂດຍມີເນື້ອທີ່ການຜະລິດ 6 ເດືອນຕົ້ນປີ 2026 ທັງໝົດ 22.7 ເຮັກຕາ, ສາມາດສ້າງຜົນຜະລິດໄດ້ 484.5 ໂຕນ ແລະ ສ້າງລາຍຮັບສຸດທິໄດ້ກວ່າ 1 ຕື້ກວ່າກີບ, ສະເລ່ຍ 38 ລ້ານກວ່າກີບຕໍ່ຄອບຄົວ. ນອກຈາກນີ້, ຄະນະຍັງໄດ້ຢ້ຽມຢາມຈຸດສາທິດທົດລອງສາຍພັນພືດ ເຊັ່ນ ຖົ່ວ, ໝາກເຜັດ, ກະຫຼ່ຳປີ ແລະ ພົບປະກັບກຸ່ມຜູ້ນຳໃຊ້ນ້ຳຊົນລະປະທານ. ທ່ານ ເພັດສະໝອນ ຄຳພູມີ ຜູ້ປະສານງານໂຄງການຂັ້ນແຂວງ ໄດ້ລາຍງານໝາກຜົນການຈັດຕັ້ງປະຕິບັດໂຄງການໃນໄລຍະປີ 2019 ຫາ 2025 ແລະ 6 ເດືອນຕົ້ນປີ 2026 ໃນສາມໝາກຜົນສຳຄັນຄື ໝາກຜົນທີ 1 ວຽກງານໂຄງລ່າງພື້ນຖານ ໄດ້ສຳເລັດການກໍ່ສ້າງໂຄງການຍ່ອຍພູດທີ 1 ມີໜອງນ້ຳຫ້າແຫ່ງ, ທາງໜຶ່ງເສັ້ນ ແລະ ຈັດຕັ້ງກຸ່ມນຳໃຊ້ນ້ຳ, ພ້ອມທັງກຳລັງກະກຽມການກໍ່ສ້າງພູດທີ 2 ໃນຫ້າບ້ານສອງເມືອງເປົ້າໝາຍ, ເມືອງປາກຊ່ອງ ແລະ ເມືອງສຸຂຸມາ. ພ້ອມນີ້ຍັງໄດ້ສະໜັບສະໜູນທຶນ 18,342 ໂດລາສະຫະລັດ ໃນການກໍ່ສ້າງໂຮງເຮືອນຄັດແຍກພືດຜັກ ແລະ ກຽມປະມູນປັບປຸງໂຄງລ່າງສູນບໍລິການເຕັກນິກກະສິກຳແຂວງ ມູນຄ່າ 90,245 ໂດລາສະຫະລັດ. ໝາກຜົນທີ 2 ສົ່ງເສີມການຜະລິດ ແລະ ທຸລະກິດກະສິກຳ ໄດ້ຈັດຝຶກອົບຮົມເຕັກນິກກະສິກຳສະອາດທົນທານຕໍ່ພູມອາກາດ ໃຫ້ແກ່ 15 ກຸ່ມຜະລິດ ດ້ານການສ້າງຄວາມເຂັ້ມແຂງ. ກອງທຶນໄດ້ມີການປ່ອຍທຶນໝູນວຽນງວດທີ 1 ແລະ ງວດທີ 2 ໃຫ້ແກ່ກຸ່ມຜະລິດໃນສອງເມືອງ, ລວມເປັນເງິນທັງໝົດ 294,000 ໂດລາສະຫະລັດ. ໝາກຜົນທີ 3 ສ້າງສະພາບແວດລ້ອມທີ່ເອື້ອອຳນວຍ ໄດ້ເນັ້ນໃສ່ການເຊື່ອມສານບົດບາດຍິງຊາຍເຂົ້າໃນການວາງແຜນທີ່ດິນ ແລະ ຕິດຕາມຊັບສິນຂອງໂຄງການຢ່າງເປັນລະບົບ. ເຖິງຢ່າງໃດກໍຕາມ, ສະຫະກອນບ້ານກອງຕຸນຍັງໄດ້ສະເໜີໃຫ້ໂຄງການຊ່ວຍເຫຼືອເພີ່ມເຕີມໃນການຄຸ້ມຄອງບໍລິຫານ, ການຊອກຫາຕະຫຼາດທີ່ໝັ້ນຄົງ ແລະ ການສ້າງມູນຄ່າເພີ່ມໃຫ້ຜົນຜະລິດ, ເນື່ອງຈາກຍັງພົບຂໍ້ຫຍຸ້ງຍາກເຊັ່ນ ບັນຫານ້ຳບໍ່ພຽງພໍໃນລະດູແລ້ງ, ສັດຕູພືດລະບາດ ແລະ ລາຄາປັດໄຈການຜະລິດທີ່ມີການເໜັງຕີງສູງ. ພ້ອມນີ້ໃນກອງປະຊຸມໄດ້ມີການສົນທະນາແລກປ່ຽນດ້ານວິຊາການ ແລະ ໃນຕອນທ້າຍຂອງກອງປະຊຸມ, ທ່ານປະທານໄດ້ກ່າວເນັ້ນໜັກໃຫ້ທຸກພາກສ່ວນຈົ່ງພ້ອມກັນສຸມສະຕິປັນຍາ ແລະ ຄວາມຮັບຜິດຊອບສູງເຂົ້າໃນການແກ້ໄຂຂໍ້ຄົງຄ້າງ ເພື່ອຮ່ວມກັນຊຸກຍູ້ການຈັດຕັ້ງປະຕິບັດແຜນງານ ແລະ ກິດຈະກຳໂຄງການໃນຕໍ່ໜ້າ ໃຫ້ບັນລຸຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້ຢ່າງມີປະສິດທິຜົນສູງສຸດ.